ມື້ນີ້ບ່າວຕຸ້ຍຈະພາທຸກຄົນໄປອັບເດດເສັ້ນທາງຊຽງຂວາງເນາະ ປາກຊັນຫາຊຽງຂວາງ ວ່າຈະເປັນແນວໃດເນາະພີ່ນ້ອງ. ເພາະວ່າບ່າວຕຸ້ຍກໍບໍ່ໄດ້ໄປດົນແລ້ວເນາະ ເສັ້ນທາງເສັ້ນນີ້ເນາະ ເພາະວ່າຫຼາຍປີແລ້ວບໍ່ໄດ້ໄປ ແຕ່ວ່າຊິລອງໄປປີນີ້ເນາະ. ມື້ນີ້ກໍວັນທີ 17 ເດືອນ 11 ເນາະພີ່ນ້ອງ. ເຮົາໄປເບິ່ງອັບເດດການເດີນທາງຂອງພວກເຮົາ ແລ້ວກໍໄປເບິ່ງບັນຍາກາດຕາມເສັ້ນທາງວ່າຊິເປັນແນວໃດເນາະ ເສັ້ນທາງເສັ້ນນີ້ ແຕ່ປາກຊັນໄປຫາໂພນສະຫວັນເນາະ ແຂວງຊຽງຂວາງກັນພີ່ນ້ອງ. ເຮົາໄປເບິ່ງໄປຊົມກັນເດີພີ່ນ້ອງ ວ່າຈະເປັນຈັ່ງໃດ ເສັ້ນທາງເສັ້ນນີ້ ວ່າຊິມີອຸປະສັກ ຫຼື ບັນຍາກາດທີ່ສວຍງາມໃນເສັ້ນທາງເສັ້ນນີ້ ເຮົາໄປເບິ່ງກັນ. ໄປ ເສັ້ນທາງເຂດນີ້ກໍຈະເປັນເສັ້ນທາງເມືອງເກົ່າເນາະ ແຕ່ປາກຊັນເນາະ. ຕອນນີ້ເລີ່ມຕົ້ນແຕ່ປາກຊັນຫາເມືອງເກົ່າກ່ອນເນາະ ທຳອິດເນາະ ແຕ່ວ່າຍັງບໍ່ທັນຮອດເມືອງເກົ່າເນາະ. ຕອນນີ້ຈະເປັນເສັ້ນທາງປາກຊັນຫາເມືອງເກົ່າ ໄລຍະທາງປະມານ 24 ກິໂລແມັດເນາະພີ່ນ້ອງ. ຕອນນີ້ເຮົາກໍມາຮອດເມືອງບໍລິຄັນແລ້ວເນາະພີ່ນ້ອງ ເມືອງບໍລິຄັນ ແຂວງບໍລິຄຳໄຊເນາະພີ່ນ້ອງ. ນີ້ຄືຕົວເມືອງບໍລິຄັນເດີ. ມີຊາວບ້ານເນາະ ອັນນີ້ຄືຊາວບ້ານເຂົາເຈົ້າແກ່ເຂົ້າແກ່ນັ້ນເນາະ ເອົາລົດໄຖເນາະ ແກ່ເນາະ. ຕໍ່ໄປກໍຈະເປັນທ່າໂທມເນາະພີ່ນ້ອງ. ອັນນີ້ຄືໂຕສາມແຍກທ່າສີເດີພີ່ນ້ອງ. ໂອ້ໂຫ ທາງກໍເລີ່ມເພແລ້ວເນາະ ທີ່ນີ້ເນາະ. ຊິຮອດຊຽງຂວາງຈັກໂມງ ມາຮອດນີ້ກໍ 2 ໂມງແລ້ວ. ອອກຈາກປາກຊັນກໍ 1 ໂມງຍັງເນາະ. ເອົ້າ ເອົ້າ ນີ້ຄືຕະຫຼາດເນາະ ບ່ອນພັກກິນເຂົ້າກິນນ້ຳຢູ່ທ່າສີເນາະພີ່ນ້ອງ. ຂາຍແນວຢູ່ແນວກິນ ອາຫານການກິນ. ນີ້ເປັນຮ້ານຂາຍເຄື່ອງເນາະ ອາຫານຫຼາຍເນາະ ທ່າສີນີ້. ທາງໄປເມືອງໝອກ ເບື້ອງຂວາມື ເມືອງໝອກ. ຍິນດີເຂົ້າສູ່ແຂວງໄຊສົມບູນ. ແຕ່ນີ້ໄປຈະເປັນເຂດແຂວງໄຊສົມບູນກ່ອນເນາະພີ່ນ້ອງ ເພາະວ່າຈະມີແຂວງໄຊສົມບູນມາຂັ້ນລະຫວ່າງກາງ ໃກ້ຊິຮອດອັນນ່າ ເມືອງທ່າໂທມນີ້ເນາະ ຊາວເມືອງທ່າໂທມ. ເມືອງທ່າໂທມນີ້ຈະເປັນຂຶ້ນກັບແຂວງໄຊສົມບູນເນາະພີ່ນ້ອງ ເພາະວ່າແຕ່ກ່ອນຫັ້ນຂຶ້ນຢູ່ຊຽງຂວາງ ແຕ່ວ່າດຽວນີ້ເພິ່ນເອົາຂຶ້ນຢູ່ແຂວງໄຊສົມບູນເນາະ. ຕອນນີ້ເຮົາກໍມາຮອດເມືອງທ່າໂທມເນາະພີ່ນ້ອງ. ມີຄວາຍ ມີງົວ ມີຄວາຍ ມີທົ່ງນາ ກຳລັງຕີເຂົ້າເນາະ ເອົາເຂົ້າ. ຍັງອີກປະມານ 90 ປາຍກິໂລເນາະ ຮອດຊຽງຂວາງ. ທາງເຂົ້າເຂື່ອນນ້ຳຕົກນ້ຳແຈ້ໜຶ່ງ. ເສັ້ນທາງທ່າສີຫາທ່າໂທມ ທ່າໂທມຫາຊຽງຂວາງເນາະພີ່ນ້ອງ. ຈະມີຂຸມ ມີບໍ່ ມີຂຸມຫຼາຍເນາະພີ່ນ້ອງ. ມານີ້ຕ້ອງລະມັດລະວັງ ລົດດຳນີ້ກໍມາຍາກເນາະ. ເບິ່ງ ມີແຕ່ຂຸມ ຂຸມຫຼາຍຂະໜາດພີ່ນ້ອງ ຂຸມຫຼາຍອີ່ຫຼີເສັ້ນທາງເສັ້ນນີ້ເນາະ. ໃຜຊິມາກໍເບິ່ງຕາມສະພາບເນາະພີ່ນ້ອງ. ຂຸມນີ້ຫຼາຍອີ່ຫຼີ ມານີ້ເບິ່ງ ອັນນີ້ດຽວຍັງບໍ່ຮອດຊຽງຂວາງ ຍັງຫຼາຍຢູ່ເນາະ ຍັງຫຼາຍກິໂລແມັດຢູ່ ແຕ່ວ່າເຮົາຍັງບໍ່ຮອດທ່າວຽງເລີຍເນາະພີ່ນ້ອງ. ກໍກາຍທ່າໂທມມາ ຂຸມຫຼາຍອີ່ຫຼີ. ເດັກນ້ອຍເລີກໂຮງຮຽນ ເດັກນ້ອຍນ້ອຍເຂົາບໍ່ກຽມມາ ເລີກໂຮງ ຊິຮອດທ່າວຽງ. ຕອນນີ້ເຮົາກໍອອກຈາກທ່າວຽງ ຊິໄປຊຽງຂວາງເນາະ ປະມານ 60-70 ກິໂລແມັດເນາະພີ່ນ້ອງ. ໃຊ້ເວລາຢູ່ປະມານອີກ 2 ຊົ່ວໂມງເນາະ ຮອດເນາະ ຮອດຊຽງຂວາງ. ໄປຮອດກໍພໍດີ 6-7 ໂມງ ປະມານ 6 ໂມງແລ້ວພີ່ນ້ອງ. ໂອ້ ທາງເພເນາະ. ເພຫຼາຍ. ການໄຟຟ້າ. ເຂື່ອນນີ້ດີທະລຸເນາະ ມື້ນັ້ນເນາະ. ແມ່ນແທ້ ເຂື່ອນນີ້ວ່າພັງແລ້ວເນາະ. ໂອ້ ນ້ຳຍັງແດງຢູ່. ເຂື່ອນນ້ຳງຽບ 3 ທີ່ວ່າແຕກຫັ້ນເນາະພີ່ນ້ອງ ຕອນນັ້ນ. ນີ້ເຂື່ອນນີ້ເນາະ ແຕກເນາະ ນີ້ ແຕກທາງຂ້າງເນາະ ເຈື່ອນທະລຸໄປທາງຂ້າງເລີຍ. ເຂື່ອນນ້ຳງຽບ ເຂື່ອນນ້ຳງຽບ 2-4 ເນາະ ຈຳກັດ ເຂື່ອນນ້ຳງຽບ 2-4 ແຕກເລີຍພີ່ນ້ອງ. ຕອນນີ້ເຮົາກຳລັງຂຶ້ນພູ ໃກ້ຊິຮອດອັນນ່າ ຊຽງຂວາງແລ້ວເນາະ. ຈະມີຝົນ ອາກາດເຢັນດຽວນີ້ເນາະພີ່ນ້ອງ ອາກາດເຢັນລົງຫຼາຍແລ້ວ. ຕອນທຳອິດຢູ່ວຽງລະຮ້ອນເນາະ ມານີ້ອາກາດເຢັນ. ດຽວນີ້ຢູ່ປະມານ 20 ອົງສາແລ້ວພີ່ນ້ອງ ເຢັນລົງເນາະ ອາກາດເຢັນ. ນີ້ເບິ່ງຊຸ່ມຊື່ນປຽກຕະຫຼອດທາງ ຝົນຕົກເນາະ. ຄັນອາກາດເຢັນແລ້ວນ້ຳໝອກລົງ ຝົນຕົກເນາະພີ່ນ້ອງ. ໃກ້ຊິຮອດຊຽງຂວາງແລ້ວ. ແຕ່ລະທາງເນາະ ເສັ້ນທາງມັນຈະມີດິນເຈື່ອນເນາະພີ່ນ້ອງ ດິນເຈື່ອນແຕ່ລະບ່ອນເປັນຈຸດເປັນຈຸດເປັນຈຸດເນາະ ແຕ່ວ່າເພິ່ນກໍເອົາອອກແລ້ວ ດິນເຈື່ອນຫັ້ນນະ. ວ່າດຽວນີ້ຍັງບໍ່ມີຝົນແຮງຫຼາຍເນາະ ເພາະວ່າຊິເຂົ້າລະດູໜາວແລ້ວ ດິນຈະບໍ່ເຈື່ອນຫຼາຍ. ຕອນນີ້ເຮົາມາຮອດແລ້ວ ເມືອງຄູນເນາະ ວັດພະເຈົ້າທີ່ເຂົາເຈົ້າວາງລະເບີດ ຖິ້ມລະເບີດວັດເນາະ ຖິ້ມລະເບີດໃສ່ ເຫຼືອແຕ່ພະພຸດທະຮູບ ຫຼັງຄານີ້ໄປເບິດເນາະ ເຫຼືອແຕ່ຮູບພະພຸດທະຮູບ ເພິ່ນບໍ່ໄປໃສ ໄດ້ເຮັດເປັນ ປະໄວ້ເປັນແຫຼ່ງທ່ອງທ່ຽວເນາະ ນີ້ ນີ້ ເມືອງຄູນແລ້ວ ຮອດເມືອງຄູນແລ້ວ ອີກປະມານ 30 ຫຼັກ 30 ຫຼັກເນາະ ຮອດຊຽງຂວາງກັນພີ່ນ້ອງ. ຝົນຕົກອາກາດເຢັນ ຢູ່ນອກນີ້ເຢັນຫຼາຍພີ່ນ້ອງ. ຕອນນີ້ເຮົາມາຮອດຊຽງຂວາງແລ້ວເນາະ ອັນນີ້ຄືນ້ຳງຳເນາະ ໃກ້ຕໍ່ໜ້າສວນນ້ຳງຳວົງວຽນ ທົ່ງໄຫຫີນ ໄປທາງ ອັນນີ້ໄປທາງເສັ້ນທາງນັ້ນ ມັນເປັນສະໜາມບິນເນາະ ອັນນີ້ຄືນ້ຳງຳ. ໂອເຄເນາະ ມື້ນີ້ກໍຊິຈົບພຽງເທົ່ານີ້ເນາະ ການເດີນທາງເນາະ ພໍດີ 5 ໂມງເປະເລີຍ ມື້ນີ້ 5 ໂມງ 10 ນາທີເນາະ ມາຮອດນ້ຳງຳ ແຂວງຊຽງຂວາງ ອ່າງນ້ຳງຳເນາະນີ້ເນາະ ອັນນີ້ກໍຕົວເມືອງແຂວງຊຽງຂວາງແລ້ວເນາະພີ່ນ້ອງ. ມື້ອື່ນນັ້ນເຮົາຊິໄປໃສຫັ້ນບໍ່ຮູ້ເນາະ ຢ່າລືມໄປຕິດຕາມເບິ່ງວ່າມື້ອື່ນເຮົາຊິໄປໃສເນາະ. ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເນາະ ຊິໄປຊອກບ່ອນພັກບ່ອນນອນ ຫຼືພັກຜ່ອນເນາະມື້ນີ້ເນາະ ເມື່ອຍໃນການເດີນທາງເນາະມື້ນີ້. ໂອເຄ ຄລິບນີ້ເນາະ ໂອເຄ ຄລິບນີ້ຈົບພຽງເທົ່ານີ້ເດີ ຢ່າລືມໄປກົດໄລ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈຄລິບຕໍ່ໄປ ທີ່ຖ່າຍໃຫ້ທຸກຄົນໄດ້ເບິ່ງໄດ້ເຫັນກັນເນາະ. ບາຍບາຍ.